ປາກສຽງຂອງທາງຊາວບ້ານ. ມື້ນີ້ຊິໃຫ້ FC ໄປຟັງເບິ່ງໃນເລື່ອງຂອງທາງລູກລາວຊິວ່າແນວໃດ. ແຕ່ວ່າທາງບໍ່ຈິດເອງກໍບໍ່ໝັ້ນໃຈ ພີ່ນ້ອງເອີຍເນາະ, ບໍ່ໝັ້ນໃຈວ່າຜູ້ເປັນລູກເນາະ ເພິ່ນຊິສະດວກ ຫຼືວ່າໃຫ້ຄວາມຮ່ວມມື ຫຼືວ່າໃຫ້ເຮົາຖາມໄຖ່ເນາະ ສຳພາດຢູ່ບໍ່ ພີ່ນ້ອງເອີຍເນາະ. ແຕ່ວ່າຕ້ອງໄປຖາມໄຖ່ເບິ່ງ. ເຮີ້ຍ ເນາະ ຄົນເຖົ້າຢູ່ຄົນດຽວ ໂອ້ ພີ່ນ້ອງເອີຍ ສົງສານຫຼາຍ. ມີແຕ່ວ່າມື້ນີ້ນະ ທາງບໍ່ຈິດເອງກໍຄືວ່າແຫຼະ ໄດ້ບອກກັບທາງທີມງານເນາະ, ທາງທີມງານກໍວ່າມີຜູ້ຫຼັກຜູ້ໃຫຍ່ເນາະ ທາງນັ້ນແດ່ ທາງນີ້ແດ່ເນາະ ໃຫ້ໄປຖາມໄຖ່ເລື່ອງທີ່ເລື່ອງທາງ ເລື່ອງດິນເລື່ອງດອນລາວເນາະ. ສ່ວນທາງໝູ່ຄູ່ເນາະ ທີມງານກະອີກຄົນເນາະ ເພິ່ນກໍວ່າມີຜູ້ຫຼັກຜູ້ໃຫຍ່ແດ່ ພີ່ນ້ອງເນາະ ຊື້ເຄື່ອງຂອງໄປໃຫ້ ກໍຖືວ່າດີອົກດີໃຈ. ແຕ່ວ່າສຳລັບທາງບໍ່ຈິດເອງນະ ດຽວຊິເອົາປາທູໃຫ້ ພີ່ນ້ອງເອີຍເນາະ, ເອົາປາທູຂອງບໍ່ຈິດເອງນີ້ແຫຼະ. ບໍ່ຈິດເອງກໍບໍ່ມີຫຍັງໄປຊ່ອຍລາວ ມີແຕ່ເອົາຄວາມຢູ່ຄວາມກິນນີ້ແຫຼະ ຊິເອົາໄປໃຫ້ລາວກ່ອນ ພີ່ນ້ອງເອີຍເນາະ. ເອົາໄປໃຫ້ປາທູ ໃຫ້ລາວຈັກໂລຈັກໃດ ຄົນເຖົ້າຢູ່ຄົນດຽວແຫຼະ. ຄືວ່າແຫຼະ ພີ່ນ້ອງເອີຍ ໃຫ້ລາວຊ່ຳນີ້ກ່ອນ ເອົາໃຫ້ຫຼາຍກໍຢ້ານວ່າມັນກິນບໍ່ທັນ ດຽວມັນຊິບູດຊິເນົ່າ. ພີ່ນ້ອງເອີຍ ບັນຍາກາດໜາວ ຕອນເຊົ້າເຢັນໆ ພີ່ນ້ອງເນາະ. ຕອນນີ້ນະ ເຢັນແທ້ເຢັນວ່າ ໜາວຄັກໜາວແນ່ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ເອົາ ກ່ອນອື່ນເດີ ພີ່ນ້ອງເດີ ກາບທັກທາຍສະບາຍດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພໍ່ແມ່ພີ່ນ້ອງ. ພົບພໍ້ກັບບໍ່ຈິດຄືເກົ່າ ຢູ່ໃນຊ່ວງຕອນເຊົ້າໆເນາະ. ດຽວຈັກໜ້ອຍກິນເຂົ້າກິນນ້ຳ ພີ່ນ້ອງເນາະ ຊິໄດ້ເດີນທາງອອກໄປເຮັດວຽກເຮັດງານແລ້ວລະ ພີ່ນ້ອງເອີຍເນາະ. ມື້ນີ້ເນາະ ທາງບໍ່ຈິດເອງເນາະ ພ້ອມດ້ວຍທາງທີມງານ ວ່າຊິໄປຫາຍາຍຄູນ ພີ່ນ້ອງເນາະ ໄປຫາຍາຍຄູນເນາະ ອາຍຸ 97 ປີ ພໍ່ແມ່ພີ່ນ້ອງ FC ເພາະວ່າບໍ່ແມ່ນລາວຫຼົງວັນເດືອນປີເກີດບໍ່ ບໍ່ຈິດວ່າຊັ້ນ. 97 ປີ ບໍ່ໜ້າຊິແຂງແຮງຊ່ຳນີ້ນະວ່າຊັ້ນ ໜ້າຊິຢູ່ໃນປະມານ 80 ຫຼືວ່າ 70 ປາຍ ເພິ່ນວ່າ FC ເພິ່ນວ່າ. ອັນນີ້ກະອີງຕາມເນາະ ທາງລາວບອກມາ ບໍ່ຈິດເອງກະເວົ້າໄປຕາມທີ່ວ່າລາວບອກວ່າ 97 ປີ ພີ່ນ້ອງເອີຍເນາະ. ເນາະ ກະມື້ນີ້ພີ່ນ້ອງເນາະ ຊິໄປຫາລາວເນາະ ຈາກທີ່ບໍ່ຈິດເອງເນາະ ໄດ້ໄປຖ່າຍຄລິບເນາະ ໄປສຳພາດ ຖາມໄຖ່ຕົວຂອງລາວເອງ ແລະກະທາງຊາວບ້ານເນາະ ທາງຊາວບ້ານເຂົາເຈົ້າໃຫ້ຂໍ້ມູນກະຄືວ່າ ພີ່ນ້ອງເອີຍເນາະ ກະກະບາບຜູ້ເປັນແມ່ຫັ້ນແຫຼະ ພີ່ນ້ອງເອີຍເນາະ ກະບາບຜູ້ເປັນແມ່ ກະບາບຍາຍຄູນເນາະ. ຫົວດຽວກະຖິ້ມລີບເນາະ ບໍ່ມີລູກເຕົ້າ ຈັກຊິອາໄສເພິ່ງພາຜູ້ໃດເດີ ພີ່ນ້ອງເດີເນາະ. ທາງບໍ່ຈິດເອງກໍເລີຍວ່າ ເອົ້າ ຊິເຂົ້າໄປຫາເພິ່ນອີກ. ມື້ນີ້ນະ ທາງບໍ່ຈິດເອງເນາະ ຊິເຂົ້າໄປຖາມໄຖ່ເນາະ ທາງຜູ້ເປັນລູກນຳ ພີ່ນ້ອງເອີຍເນາະ. ຈາກປາກຂອງລູກແທ້ໆ ພີ່ນ້ອງເນາະ ຂອງລາວ ວ່າຜູ້ເປັນລູກນີ້ເນາະ ຊິເວົ້າແນວໃດເນາະ ຊິເອົາຂໍ້ມູນທັງສອງກ້ຳສອງຝ່າຍມາໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ຫຼາຍໆທ່ານກໍຢາກຮູ້ນະ ວ່າໜ້າຕາຂອງທາງລູກເປັນແນວໃດ ແລ້ວກະຄຳເວົ້າຄຳວ່າຂອງທາງລູກຊິເວົ້າກັບແມ່ນີ້ເປັນແນວໃດເນາະ. ມື້ນັ້ນນະໄດ້ຟັງແຕ່ປາກສຽງຂອງທາງຊາວບ້ານ ພີ່ນ້ອງເອີຍເນາະ. ປາກສຽງຂອງທາງຊາວບ້ານ. ມື້ນີ້ຊິໃຫ້ FC ໄປຟັງເບິ່ງໃນເລື່ອງຂອງທາງລູກລາວຊິວ່າແນວໃດ. ແຕ່ວ່າທາງບໍ່ຈິດເອງກໍບໍ່ໝັ້ນໃຈ ພີ່ນ້ອງເອີຍເນາະ, ບໍ່ໝັ້ນໃຈວ່າຜູ້ເປັນລູກເນາະ ເພິ່ນຊິສະດວກ ຫຼືວ່າໃຫ້ຄວາມຮ່ວມມື ຫຼືວ່າໃຫ້ເຮົາຖາມໄຖ່ເນາະ ສຳພາດຢູ່ບໍ່ ພີ່ນ້ອງເອີຍເນາະ. ແຕ່ວ່າຕ້ອງໄປຖາມໄຖ່ເບິ່ງ. ເຮີ້ຍເນາະ ຄົນເຖົ້າຢູ່ຄົນດຽວ ໂອ້ ພີ່ນ້ອງເອີຍ ສົງສານຫຼາຍ. ມີແຕ່ວ່າມື້ນີ້ນະ ທາງບໍ່ຈິດເອງກໍຄືວ່າແຫຼະ ໄດ້ບອກກັບທາງທີມງານເນາະ, ທາງທີມງານກໍວ່າມີຜູ້ຫຼັກຜູ້ໃຫຍ່ເນາະ ທາງນັ້ນແດ່ທາງນີ້ແດ່ເນາະ ໃຫ້ໄປຖາມໄຖ່ເລື່ອງທີ່ເລື່ອງທາງ ເລື່ອງດິນເລື່ອງດອນລາວເນາະ. ສ່ວນທາງໝູ່ຄູ່ເນາະ ທີມງານກະອີກຄົນເນາະ ເພິ່ນກໍວ່າມີຜູ້ຫຼັກຜູ້ໃຫຍ່ແດ່ ພີ່ນ້ອງເນາະ ຊື້ເຄື່ອງຂອງໄປໃຫ້ ກໍຖືວ່າດີອົກດີໃຈ. ແຕ່ວ່າສຳລັບທາງບໍ່ຈິດເອງນະ ດຽວຊິເອົາປາທູໃຫ້ ພີ່ນ້ອງເອີຍເນາະ, ເອົາປາທູຂອງບໍ່ຈິດເອງນີ້ແຫຼະ. ບໍ່ຈິດເອງກໍບໍ່ມີຫຍັງໄປຊ່ອຍລາວ ມີແຕ່ເອົາຄຸມຢູ່ຄຸມກິນນີ້ແຫຼະ ຊິເອົາໄປໃຫ້ລາວກ່ອນ ພີ່ນ້ອງເອີຍເນາະ. ເອົາໄປໃຫ້ປາທູ ໃຫ້ລາວຈັກໂລຈັກໃດ ຄົນເຖົ້າຢູ່ຄົນດຽວແຫຼະ. ຄືວ່າແຫຼະ ພີ່ນ້ອງເອີຍ ໃຫ້ລາວຊ່ຳນີ້ກ່ອນ ເອົາໃຫ້ຫຼາຍກະຢ້ານວ່າມັນກິນບໍ່ທັນ ດຽວມັນຊິບູດຊິເນົ່າເນາະ. ດຽວຊິເອົາຂອງບໍ່ຈິດເອງເອົາໄປໃຫ້ລາວເນາະ. ຈາກທີ່ບໍ່ຈິດເອງໄປເບິ່ງນີ້ ໂອ້ ພີ່ນ້ອງເອີຍເນາະ ກະບາບລາວອີ່ຫຼີເດ້ ພີ່ນ້ອງເອີຍເນາະ. ນ້ຳໃນເນາະ ຕ້ອງໄປຕັກເອງເນາະ, ນ້ຳໃນກໍຕ້ອງໄປຕັກເອງ ພີ່ນ້ອງເອີຍ. ມື້ນີ້ນະ ຄືວ່າແຫຼະ ພີ່ນ້ອງເອີຍເນາະ ຊິມາຕອບຄຳຖາມ FC ເລີຍ. ເປັນຫຍັງວ່າຊັ້ນ ທີ່ທາງຂອງຕົວເອງເປັນຫຍັງຄືຊິປຸກບໍ່ໄດ້ເນາະ ເຮືອນຊານລານແປ້ນກໍໄດ້ ຄືຜູ້ເປັນລູກລາວສັ່ງຫ້າມເດ້ ພີ່ນ້ອງເນາະ, ສັ່ງຫ້າມບໍ່ໃຫ້ໃຜຊ່ອຍເຫຼືອເນາະ, ບໍ່ໃຫ້ຊາວບ້ານຊ່ອຍເຫຼືອ ພີ່ນ້ອງເອີຍເນາະ. ແລະ ຢາກໄດ້ແຕ່ມູນລາວຊື່ໆຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ຄືຊາວບ້ານເພິ່ນບອກບໍ່ຈິດໃດເນາະ, ຢາກໄດ້ມູນລາວເນາະ ແຕ່ບໍ່ຢາກລ້ຽງລາວຫັ້ນນະ ພີ່ນ້ອງເອີຍ. ເມື່ອກ່ອນນະ ລາວນະມີລູກຊາຍເນາະ ກັບລູກສາວ. ລູກຊາຍນະເອົາເມຍເນາະ ເອົາເມຍແລ້ວແຕ່ງມາບ້ານ ພີ່ນ້ອງເອີຍເນາະ, ແຕ່ງມາເຮືອນນີ້ແຫຼະ ແຕ່ງມາເຮືອນແຫຼະ ລູກໃພ້ນະຢູ່ບໍ່ໄດ້ ພີ່ນ້ອງເອີຍເນາະ. ເພາະວ່າໝູ່ບ້ານນັ້ນນະ ເວົ້າຂໍອະນຸຍາດນຳເນາະ ກໍເປັນເຂດຊົນນະບົດພໍສົມຄວນ, ມາຢູ່ນະ ຟືນໄຟກໍບໍ່ມີ ພີ່ນ້ອງເອີຍເນາະ. ຟືນໄຟຕ່າງໆຫັ້ນແຫຼະ ພີ່ນ້ອງເອີຍເນາະ, ມັນຢູ່ນອກເມືອງເກີນໄປ ກະລູກໃພ້ກໍຢູ່ບໍ່ໄດ້ເນາະ. ເລື່ອງເຂົ້າເລື່ອງນ້ຳແດ່ແຫຼະ ເລື່ອງການຢູ່ອາໄສຫັ້ນແຫຼະ ພີ່ນ້ອງເອີຍເນາະ, ມັນບໍ່ສະດວກ ມັນບໍ່ສະບາຍ ກໍເລີຍຂໍຜູ້ເປັນຍ່າເນາະ. ລາວກໍບໍ່ໄດ້ໄຫ້ບໍ່ໄດ້ຄຽດດອກ ທາງລູກໃພ້ກໍໄດ້. ແມ່ເອີຍ ວ່າຊັ້ນ ລາວສອນສູ່ຟັງ ແມ່ເອີຍເນາະ ທາງລູກເອງກໍບໍ່ຢູ່ແຫຼະ ຢູ່ແຖວນີ້ມັນທຸກຍາກລຳບາກເນາະ, ຊິໄປສ້າງໄປສາຫາເງິນຫາຄຳ ຢູ່ທີ່ບ້ານເກີດເມືອງນອນຂອງທາງລູກໃພ້ເອງ ທາງຜູ້ເປັນຍ່າກໍ ລູກເອີຍເນາະ ແມ່ນຢູ່ເນາະ ຄັນລູກຈະໄປກໍໄປເນາະ ຄັນລູກຈະໄປກໍໄປ ມັນຍາກມັນລຳບາກຫັ້ນນະ ພີ່ນ້ອງເອີຍ ກໍເລີຍເມືອ ລູກຊາຍກໍເມືອ ຫາກໄດ້ຍິນຂ່າວວ່າເຮືອນນີ້ລາວຂາຍ ພີ່ນ້ອງເອີຍເນາະ ລາວຂາຍ ລາວໄປຢູ່ນຳອັນນ່າ ລູກຊາຍກັບລູກໃພ້ລາວຫັ້ນແຫຼະ ພາກັນໄປຢູ່ພຸ້ນ ທັງອັນນ່າຍ່າແດ່ ທັງລູກແດ່ ທັງລູກໃພ້ແດ່ ໄປຢູ່ນຳກັນ ກໍເລີຍຢູ່ນຳກັນໜ້າຊິດົນເຕີບແລ້ວແຫຼະເນາະ. ຫຼັງຈາກວ່າຜິດຖຽງກັນກັບທາງລູກເຂີຍນີ້ກໍໄດ້ ພີ່ນ້ອງເອີຍເນາະ ເພາະວ່າລູກເຂີຍນະລາວເຄີຍສົ່ງ ເພາະວ່າມື້ກ່ອນນະ ລູກເຂີຍນະຢູ່ນຳລາວນະ ເຄີຍເຮັດນັ້ນເຮັດນີ້ ພີ່ນ້ອງເອີຍເນາະ ເປັນໂທດເປັນໜີ້ມານະ ຄືຜູ້ເປັນແມ່ເຖົ້ານີ້ລາວເສຍເນາະ ຜູ້ເປັນແມ່ເຖົ້ານະ ລາວຮັບໂທດຮັບໜີ້ ຮັບໂທດຮັບໜີ້ ເຂົາເຈົ້າປັບເຂົາເຈົ້າໃໝ ຄືຜູ້ເປັນແມ່ເຖົ້ານີ້ຕ້ອງໄດ້ໃຊ້ຈ່າຍເນາະ ໃນນາຕາກ້າ ງູຄວາຍ ລາວເປັນຄົນເສຍ ບັດນີ້ນະລາວບໍ່ໄຫວ ພີ່ນ້ອງເອີຍເນາະ ລາວບໍ່ໄຫວຫັ້ນແຫຼະ ລາວກໍເລີຍສົ່ງເນາະ ສົ່ງລູກເຂີຍນັ້ນ ແຕ່ວ່າຄືຜູ້ເປັນລູກສາວຂອງລາວນະ ກໍບໍ່ໄດ້ຜິດໄດ້ຖຽງກັນເນາະ ກັບຜູ້ເປັນຜົວ ລາວກໍບອກເອງວ່າ ລູກຜົວໃຜລູກຜົວມັນເນາະ ສູຈະໄປຢູ່ນຳກັນກໍໄປຢູ່ເນາະ ຜູ້ເປັນລູກກໍປົບໄປຢູ່ນຳຜົວເນາະ ປົບໄປຢູ່ນຳຜົວ ຫຼັງຈາກວ່າຜູ້ເປັນລູກເຂີຍຖືກສົ່ງແລ້ວເນາະ ກໍພາກັນເຮັດເຮືອນເຮັດຊານເປັນຂອງຕົວເອງ ບາດນີ້ຫັ້ນນະ ພີ່ນ້ອງເອີຍ ເລື່ອງລາວມັນຊິເປັນແບບນີ້ເນາະ ເຮັດເຮືອນເຮັດຊານເປັນຂອງຕົວເອງແລ້ວເນາະ ແຕ່ວ່າໄຮ່ນາຕາກ້າຍັງເຮັດຂອງລາວຢູ່ ພີ່ນ້ອງເອີຍເນາະ ເຮືອນນະເປັນຂອງລູກເຂີຍ ແຕ່ໄຮ່ນາ ເຂົ້ານ້ຳຊຳປານະເປັນຂອງລາວເນາະ ໄຮ່ນາ ເຮັດນາເອົາເຂົ້າຫັ້ນນະ ພີ່ນ້ອງເອີຍ ບັດນີ້ນະ ລາວນະເມືອຢູ່ນຳລູກຊາຍລາວ ລູກຊາຍລາວບັດບໍ່ທ່ຽງເນາະ ເຮັດແນວມັນບໍ່ດີ ບັດລາວກໍວ່າລູກຊາຍລາວບັດເປັນບ້າເປັນງົວເນາະ ເພິ່ງພາອາໄສກໍບໍ່ໄດ້ແລ້ວ ບັດນີ້ເນາະ ເຮົາໄປຢູ່ນຳເພິ່ນເນາະ ເຮົາໄປຢູ່ນຳເຮືອນລູກໃພ້ ບັດລູກຊາຍບັດບໍ່ທຸ່ນບໍ່ທ່ຽງ ບັດເປັນນັ້ນເປັນນີ້ ບັດ ໂອ້ຍເນາະ ມັນກໍມີປາກສຽງກັນແນວນັ້ນແນວນີ້ ກໍຢູ່ບໍ່ໄດ້ ພີ່ນ້ອງເອີຍເນາະ ຢູ່ບໍ່ໄດ້ກໍປ່ອຍໃຫ້ທາງນັ້ນຊຸກມາທາງນີ້ ທາງນີ້ຊຸກມາທາງນັ້ນ ຜູ້ເປັນລູກກໍໄດ້ ຈາກທີ່ຊາວບ້ານວ່ານະ ພີ່ນ້ອງເອີຍ ເບິ່ງແມ່ບໍ່ກຸ້ມມາເດ້ ເຮີ້ຍ ເນາະ ປຸບ ໃຫ້ແມ່ນີ້ມາພີ້ບາດນີ້ເນາະ ພີ່ນ້ອງເນາະ ໃຫ້ແມ່ນີ້ມາພີ້ ແລ້ວກໍຂໍນຳຊາວບ້ານຊາວເມືອງຫັ້ນແຫຼະ ໃຫ້ມາຢູ່ ແຕ່ວ່າກໍມາ ແລ້ວກໍມາຢູ່ເຮືອນລູກເຂີຍຫັ້ນແຫຼະ ຊ່ວງແລກ ພີ່ນ້ອງເອີຍເນາະ ຢູ່ເຮືອນລູກເຂີຍກໍມັນກໍມີຫຼາຍເລື່ອງຫຼາຍລາວແດ່ເນາະ ຫາປາກສຽງປຸກປຸກແປັກ ກໍເລີຍມີຜິດຖຽງກັນເນາະ ກັບລາວບັດຄຶດນຳແດ່ ພີ່ນ້ອງເອີຍ ໃນບັດນີ້ກໍໄດ້ ລູກເຂີຍທີ່ລາວສົ່ງນັ້ນເນາະ ກັບລູກສາວຕົວເອງ ໃບນ້ຳຕານກໍຈີກກັນລຽບຮ້ອຍແລ້ວຫັ້ນນະ ເຂົາເຈົ້າຢູ່ກັນລ້າໆ ວ່າຊັ້ນ ລູກເຂີຍກໍບໍ່ແມ່ນລູກເຂີຍຕົວເອງເນາະ ແບບນີ້ລະ ຄືດຽວນີ້ມັນຍັງບໍ່ມີອັນນັ້ນເດ້ ລາວເວົ້ານະ ລາວເຄີຍສົ່ງແລ້ວເນາະ ບໍ່ແມ່ນເຂີຍເຮົາ ລາວວ່າ ລາວເວົ້າແນວນີ້ ເຂົາໄປຢູ່ນຳກັນຊື່ໆ ບັດນີ້ນະ ບັດນີ້ນະ ລາວບໍ່ຄິດວ່າ ໂອ້ ເມື່ອກ່ອນກູນະເຄີຍສົ່ງເຂົາເນາະ ສົ່ງລູກເຂີຍນີ້ ບັດກູນີ້ຊິມາໝຸ່ນມາຢູ່ນຳລູກເຂີຍຜູ້ທີ່ກູອັນນ່າສົ່ງນີ້ກໍບໍ່ຄັກບໍ່ແນ່ ພີ່ນ້ອງເອີຍເນາະ ໃນຈິດໃນໃຈລາວນະກໍບໍ່ຕິເນາະ ເຮົານີ້ເປັນຄົນສົ່ງເຂົາເນາະ ເພາະວ່າເຂົານີ້ເມື່ອກ່ອນນີ້ເຮັດແນວບໍ່ດີເນາະ ເຮັດໃຫ້ເຮົານີ້ເສຍຫາຍຫຼາຍແນວ ແຕ່ເຮົາໄປສົ່ງເຂົາ ສົ່ງເຂົາແລ້ວ ເຮົາໄປຢູ່ນຳລູກນຳເຕົ້າຜູ້ນັ້ນບໍ່ກຸ້ມແລ້ວ ເຮົາຊິກັບມາຢູ່ນຳເຂົາແລ້ວ ເຮົາກະນິກກະໜຽມເຮົາຢູ່ນະ ພີ່ນ້ອງເອີຍເນາະ. ເຮົາກະນິກກະໜຽມຢູ່ເນາະ. ເພາະສະນັ້ນລາວກະເລີຍຄິດຫັ້ນແຫຼະ ພີ່ນ້ອງເອີຍເນາະ ວ່າຢາກເຮັດກະຕ໊ອບຢູ່ເນາະ. ຄົນດຽວເດ້ ຢູ່ໃສກະຢູ່ເນາະ ພີ່ນ້ອງເນາະ. ລາວໜ້າຈະເຮັດກະຕ໊ອບຢູ່ ຢາກຢູ່ເຮືອນລາວຕ່າງເນາະ ຫາໄມ້ຫາຕອກກ່ອນແຫຼະ. ແຕ່ວ່າເລື່ອງໄມ້ເລື່ອງຕອກບັດ ຜູ້ເປັນລູກສາວລູກເຂີຍບັດວ່າເອົາໄປໃຫ້ເຮັດໂຮງຮ່ຳໂຮງຮຽນເນາະ ຄືໄດ້ຍິນຂ່າວວ່າແນວນີ້ ແຕ່ວ່າບໍ່ບອກລາວຫັ້ນນະ ພີ່ນ້ອງ ແຕ່ວ່າບໍ່ບອກລາວ. ມັນກະມີຫຼາຍຢ່າງຫຼາຍແນວຫັ້ນແຫຼະ ຜິດຖຽງກັນປົກໆແປກໆແລ້ວ ບາດນີ້ກະໄດ້ຖາມຫາເຫຼັກຕະປູແນວນັ້ນແນວນີ້ກະຮ້າຍກັນລາວວ່າ. ບາດນີ້ກະຮ້າຍກັນ ຜິດຖຽງກັນ ຈັກໄປເວົ້າໄປວ່າກັນແນວໃດແຫຼະ ພີ່ນ້ອງເອີຍເນາະ. ໃຫ້ໄປຢູ່ປ່າຊ້າເນາະ ຮ້າຍກັນນັ້ນແຫຼະ ມັນບໍ່ແມ່ນບ່ອນເນາະ ຊິວ່າແນວນັ້ນ. ອັນນີ້ຄືຈາກທີ່ລາວເວົ້າມາ ແຕ່ວ່າມື້ນີ້ນະຊິໄປຟັງຄຳເວົ້າເນາະ ຂອງທາງລູກລາວເນາະ ລາວຊິໃຫ້ຂໍ້ມູນແນວໃດເນາະ ຜູ້ເປັນທາງລູກນະ ພີ່ນ້ອງເອີຍເນາະ. FC ຄິດວ່າຈັ່ງໃດລະ ພີ່ນ້ອງເອີຍເນາະ ມີຄວາມຄິດເຫັນວ່າຈັ່ງໃດ? ເລື່ອງລາວມັນກະຊິປະມານນີ້ແຫຼະ ພີ່ນ້ອງເນາະ ບໍ່ໄດ້ມີຫຍັງຊັບຊ້ອນເນາະ. ຄືລາວນະຢາກເນາະ ຢາກອອກມາເຮືອນເອງ ເພາະວ່າລູກເຂີຍນະລາວເຄີຍໄລ່ ພີ່ນ້ອງເອີຍເນາະ ລາວເຄີຍສົ່ງຫັ້ນນະ ກະເລີຍດຶກກະໜຽມຕົວເອງເນາະ. ເມື່ອກ່ອນສົ່ງເຂົາແລ້ວ ບັດມາອາໄສເຂົາຫັ້ນນະ ພີ່ນ້ອງເອີຍ. ປົກກະຕິບໍ່ວ່າແຫຼະເນາະ ແຕ່ຄາວແຕ່ກີ້ພັດເຮັດແນວມັນບໍ່ດີ ພັດເສຍນັ້ນເສຍນີ້ ຍ້ອນກະ ລາວກະ ມັນເຫຼືອອົດແຫຼະ ບັດແລ້ວກະລາວຈັ່ງສົ່ງເນາະ ພີ່ນ້ອງເນາະ. ພໍສົ່ງໄປແລ້ວ ຄືເວົ້າແນ່ແຫຼະ ຊີວິດເຮົາມັນກະບໍ່ແນ່ນອນ ລາງເທື່ອລາງທີຜູ້ເປັນລູກເຂີຍເປັນຈິດເປັນໃຈເນາະ ສ້າງສາເຮັດເຮືອນເຮັດຊານເອງ ບັດເຮັດເຮືອນເຮັດຊານເປັນຂອງຕົວເອງ ເຮົາກະ ເຂົາເຈົ້າມາຢູ່ເນາະ ເຂົາເຈົ້າມາຢູ່ກະຢາກເກັ່ງໆແດ່ຫັ້ນແຫຼະ ພີ່ນ້ອງເອີຍ. ເອີຍເນາະ ມີແຕ່ວ່າເບິ່ງໄປຊັ້ນ ພີ່ນ້ອງເອີຍເນາະ ເບິ່ງໄປ. ໂຕນີ້ນະ ເລື່ອງລາວຊິເປັນແນວໃດ ຊິຈົບແບບໃດ ຊິຕໍ່ເນື່ອງກັນແບບໃດເນາະ ຊິໄປຖ່າຍຄລິບໃຫ້ FC ໄດ້ເບິ່ງໄດ້ຊົມ. ມີແຕ່ມື້ນີ້ນະຊິເດີນທາງໄປເດີ ພີ່ນ້ອງເດີເນາະ ເດີນທາງໄປຫາຄອບຄົວເພິ່ນເນາະ ແລ້ວກະຜູ້ເປັນລູກເນາະ ແລ້ວກະພາທີມງານໄປເບິ່ງຕົວຈິງ ພີ່ນ້ອງເນາະ. ໂອ້ຍ ບໍ່ໄດ້ສ່ຳຮອດເລົ້າຊ້ຳນະ ພີ່ນ້ອງ ບໍ່ສ່ຳຮອດເລົ້າຊ້ຳ ເຮືອນລາວນະ ບໍ່ໄດ້ສ່ຳຮອດເລົ້າຊ້ຳ. ຫຼັງຄາກະ ໂອ້ຍ ໝຸ່ນມີປີປຸ້ຍເບິດແຫຼະ. ບໍ່ຈິດກະເວົ້າຢູ່ເນາະ ເອົ້າ ສົມມຸດວ່າຖ້າບໍ່ຈິດເນາະ ມີຜູ້ຫຼັກຜູ້ໃຫຍ່ເດ້ຊັ້ນວ່າ ສົມມຸດວ່າ FC ເດ້ວ່າ ເພິ່ນຢາກເຮັດເຮືອນເຮັດຊານໃຫ້ ລາວບໍ່ວ່າບໍ່ຊັ້ນ ທັງລູກທັງເຕົ້າ ບໍ່ວ່າ ບໍ່ວ່າ ວ່າຊັ້ນ ທາງຊາວບ້ານຫັ້ນນະ ພີ່ນ້ອງເອີຍເນາະ. ໂອ້ ອອກຊ່າງກະດຽວລໍຟັງຄຳຕອບຈາກທາງຜູ້ເປັນລູກກ່ອນ. ຜູ້ເປັນຊາວບ້ານເພິ່ນວ່າ ທາງຊຸເຈົ້າມານີ້ມັນບໍ່ເປັນຫຍັງດອກ ວ່າຊັ້ນຫັ້ນນະ ເຮັດໃຫ້ບໍ່ເປັນຫຍັງ ແຕ່ວ່າຊາວບ້ານເຮັດໃຫ້ນີ້ ເຂົາເຈົ້າຊິຜິດຖຽງກັນ ລາວເວົ້າແນວນີ້ຫັ້ນນະ ພີ່ນ້ອງເອີຍ. ແຕ່ຄວາມເປັນຈິງນະ ບໍ່ແມ່ນແນວຊິຜິດໃດ໋ ລາວໄປເຮັດຢູ່ດິນຂອງລາວເອງນະ ພີ່ນ້ອງເອີຍເນາະ ບໍ່ແມ່ນແນວຊິຫ້າມໃດ໋. ດິນດອນຕອນຫຍ້ານະ ເປັນຂອງລາວ. ຄັນຜູ້ເປັນລູກຫວງເນາະ ຫວງບໍ່ໃຫ້ລາວປຸກຢູ່ດິນຂອງລາວເອງນະ ຕ້ອງລ້ຽງລາວອີກເນາະ ລ້ຽງລາວໃຫ້ລາວໃຫຍ່. ແຕ່ວ່າເນາະ ພີ່ນ້ອງເນາະ ລາວບັດບໍ່ຢາກເມືອ ບັດນີ້ຫັ້ນນະ ພີ່ນ້ອງ ລາວບັດບໍ່ຢາກເມືອ ຜູ້ເປັນອັນນ່າ ແມ່ໃຫຍ່ນະ ເປັນຂອນກໍຊິໃຫ້ຊາວບ້ານຄົວເນາະ ເວົ້າຂະໜາດນັ້ນແລ້ວ ລາວວ່າເປັນຂອນກໍຊິໃຫ້ຊາວບ້ານຄົວ. ແລ້ວຈຶ່ງວ່າໄປຕັດອົງຕັດອ້ອຍ ຊື້ເຂົ້າຊື້ນ້ຳ ພີ່ນ້ອງເອີຍເນາະ. ຕັດອ້ອຍຊື້ເຂົ້າຊື້ນ້ຳແລ້ວເນາະ. ມື້ນັ້ນບໍ່ຈິດເອງກໍໄປຕາມລາວເນາະ ໄປຕາມລາວຢູ່ປ່າອ້ອຍ ພີ່ນ້ອງເອີຍເນາະ. ໄປຕາມລາວຢູ່ປ່າອ້ອຍ ກໍເລີຍ ຮູ້ນະ ພີ່ນ້ອງເອີຍເນາະ ວ່າ ໂອ້ ລາວກໍຫາເງິນຫາຄຳລຳບາກເນາະ. ເອົາລະ ເອົາຫຍັງ ເອົາຫຍັງ ມາ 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 ໜາວແທ້ອັນນີ້ ພີ່ນ້ອງເອີຍ ໜາວດີ. ດຽວຊິເອົາເຄື່ອງເອົາຂອງນີ້ແຫຼະ ເປັນບາງຢ່າງກ່ອນ ພີ່ນ້ອງເອີຍເນາະ ເອົາໄປໃຫ້ລາວ ເພາະວ່າທາງທີມງານເພິ່ນກະຊື້ເຄື່ອງຊື້ຂອງໄປໃຫ້ລາວເນາະ. ມື້ນີ້ນະ ບໍ່ຈິດເອງກະຊິເອົາແຕ່ປາທູນີ້ແຫຼະ ພີ່ນ້ອງເອີຍ ເອົາໄປໃຫ້ລາວ ແລ້ວກະຊິເອົາໄປໃຫ້ກັບທາງພໍ່ໃຫຍ່ຄົນເຮືອນໃກ້ນຳ ເພາະວ່າລາວກະເບິ່ງແຍງເນາະ. ມື້ນັ້ນລາວກະພາບໍ່ຈິດໄປເບິ່ງ ໄປຕາມຫາເນາະ ໄປຕາມຫາບ່ອນບໍ່ຈິດພິງໄພຫັ້ນນະ ພີ່ນ້ອງເອີຍເນາະ. ໂອ້ຍ ຈົນສັ່ນ ພີ່ນ້ອງເອີຍ ບໍ່ຈິດໜາວໄດ໋ນີ້ນະ ບໍ່ແມ່ນຫຍັງດອກ ເຢັນຈ້ອຍໆ ພີ່ນ້ອງເອີຍເນາະ. ຫາເບິ່ງເດີຫຼ້າເດີ ເບິ່ງໄປນຳກັນ ລໍເບິ່ງລໍຊົມວ່າຊິເປັນແນວໃດເນາະ ເລື່ອງລາວຊິຈົບແບບໃດ. ແຕ່ວ່າຫຼັກໆກໍຄືເວົ້າແຫຼະ ພີ່ນ້ອງເອີຍເນາະ ບໍ່ຢາກໃຫ້ມັນມີເລື່ອງກັນເນາະ ສຳລັບທາງບໍ່ຈິດໃດ ຊິເປັນເລື່ອງດີເລື່ອງຮ້າຍກໍຢ່າເນາະ ບໍ່ຢາກໃຫ້ຜິດຖຽງກັນແຫຼະ ພໍ່ກັບແມ່ກັບລູກນີ້ນະ ພີ່ນ້ອງເອີຍເນາະ. ມີຫຍັງກໍຄິດຄັກໆເນາະ ພິຈາລະນາຄັກໆ ນັ້ນແຫຼະ ພີ່ນ້ອງເອີຍເນາະ. ຜູ້ໃຫຍ່ຮ້າຍກັນ ມັນບໍ່ຄືເດັກນ້ອຍຮ້າຍກັນເນາະ ຮ້າຍກັນເອີຍ ໂອ້ຍເນາະ. ໄປແລ້ວບໍ່? ມີແນວຢາກໄດ້ຢູ່ບໍ່? ຂອງກະບາງແລ້ວ ພີ່ນ້ອງເນາະ ດຽວຊິຫາເງິນຫາຄຳເນາະ ຄ່ອຍເກັບຄ່ອຍໂຮມມາໃສ່ກ່ອນ ພີ່ນ້ອງເອີຍເນາະ ພໍໄດ້ຂອງເພີ່ມເຕີມອີກເນາະ ພໍໃຫ້ຂອງໜາຂຶ້ນອີກແດ່ ພີ່ນ້ອງເອີຍ. ຫາເບິ່ງ ເຮີ້ຍ ເຢັນໜາວ. FC ເປັນຈັ່ງໃດພີ່ນ້ອງເນາະ ເບິ່ງແຍງສຸຂະພາບເຈົ້າຂອງແດ່ເດີ ພີ່ນ້ອງເດີເນາະ ເບິ່ງແຍງສຸຂະພາບເຈົ້າຂອງແດ່ ຮັກສາສຸຂະພາບເຈົ້າຂອງນຳ ມັນເຢັນແບບນີ້ ມັນໜາວແບບນີ້ ໄປໃສມາໃສກໍລະມັດລະວັງເດີພີ່ນ້ອງເດີເນາະ. ທາງນັ້ນຫິມະຕົກບໍ່ພີ່ນ້ອງເນາະ ຫາທາງຕ່າງປະເທດເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ ເບິ່ງ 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 ພີ່ນ້ອງເອີຍເນາະ ຕ່າງອັບເດດຮ້ານອີກກ່ອນ. ເຮີ້ຍ ໜາວແທ້ນີ້ ເຢັນຈ້ອຍໆ ຈັ່ງໃດລະ? ມີຫຍັງ? ຫາໂຕໃດ? ມີໃສ່ກຸນແຈ. ອັນໃສ່ກຸນແຈ ອັນໃສ່ກຸນແຈເຮືອນນີ້ ບໍ່ມີລະ ມັນຍັງບໍ່ທັນມີຢູ່. ມີແຕ່ແນວຕັດ ອັນນີ້ນີ້ແຫຼ້ວນີ້ ມີແຕ່ຕັດເລັບນີ້ແຫຼ້ວນີ້ ໃສ່ກຸນແຈໄດ້ນີ້ເດ້ ນີ້ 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 ອັນນີ້ບໍ່? ຂອງເດັ່ນບໍ່? ຫາເບິ່ງ ຫາເບິ່ງ ເອົາໂຕໃດ? ອຸ້ຍ ທັງເຢັນທັງໜາວ ພີ່ນ້ອງເອີຍ. ຫາເລືອກເບິ່ງ ພາກັນໄປໂຮງຮຽນບໍ່? ຫື? ທັງລຸ່ມອັນ 2000 ດຽວເຫັນບໍ່? ວ້າຍ ໜາວ ເຢັນຈ້ອຍໆເນາະ. ຄິດຢູ່ເດ້ເນາະ ຊິເອົາຫຍັງເດ້ເນາະ. ໂອ້ ມີແຕ່ຂອງເດັ່ນ ວ້າ ບໍ່ຢາກໄດ້ ຍັງຄິດຍາກຢູ່ ມັນເອົາໃດ ເອົາໃດກໍເສຍດາຍບໍ່? ເນາະ ເອົາຊະພີ່ນ້ອງເດີເນາະ. ອັນນີ້ຄືອີ່ຫຍັງນີ້ ແມັດບໍ່? ໃຊ່ລະ ອໍ 2000 ກີບ 2000 ກີບ 2000 ກີບ. ຫາເບິ່ງ ຫາເບິ່ງ ນີ້ກໍ 2000 ກີບ ເອົາເລີຍ ເອົາເລີຍ ດຶງເອົາເລີຍ ດຶງເອົາໂລດ ອຶບ ດຶງເອົາ ຮຽບຮ້ອຍ ເປັນ 4000 ໂອເຄ ຂອບໃຈຫຼ້າ. ອັນນີ້ເດ້ ອັນນີ້ 5000 5000 ນະ ມັນເປັນໄຟເຢັນ ຈູດກາງຄືນຈະງາມເດີ. ຈູດກາງຄືນ ຈັ່ງງາມນີ້. ງາມເດ້ ຈູດກາງຄືນນະ 5,000 ກີບ ເອົາໄປຈູດກາງຄືນ ຈັບ ຫຍັບໆໆໆ ທາງນີ້ກໍ ເກີບເຈົ້າຢູ່ໃສລະບາດນີ້ເນາະ? ສາວມີນາຫາເກີບເນາະ. ອຶບ ໂອ້ ເນາະ ຫຼາຍໃຈແທ້ ລູກຄ້ານ້ອຍເຮົານີ້ເນາະ. ເອົາເບິ່ງ ຄິດຢູ່ເດ້ພີ່ນ້ອງເອີຍເນາະ ຄິດຢູ່ເນາະວ່າຊິເອົາຫຍັງເດ້ວ່າຊັ້ນ. ເອົາເບິ່ງ ເລືອກເບິ່ງ. ບໍ່ຈັກຄວາມເອົາ ຄັກແນ່ຊິ ເບິ່ງກ່ອນ ກ່ອງຊຸມອັນນີ້ບໍ່ ຈັກຊິແມ່ນຫຍັງແມ່ນບໍ່? ຄຶດນ້ອຍຄຶດໃຫຍ່ ໂຕນັ້ນ 5,000 ກີບນຳເຈົ້ານະ. ແນ່ ຕິກຕອກ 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 ຄຶດນ້ອຍຄຶດໃຫຍ່ ເອົາ ເອົາ ເອົາລະແມ່ ເອົາລະແມ່. ເອົາລະແມ່ນີ້ FC ຖ້າເຫິງເດ້ນີ້ເນາະ 5,000 ກີບ. 5,000 ກີບເດ້ລະ ບໍ່ພໍ 1,000. ບໍ່ພໍ 1,000 ເອົາຢູ່ດອກ ໃຫ້ບັກຫຼ້າຊະ. ໃຫ້ເຈົ້າເລີຍໂຕນັ້ນເດີ ບໍ່ພໍ ເງິນເຈົ້າບໍ່ພໍ ເອີຍ ພໍຢູ່ເນາະ ພໍຢູ່ ພໍຢູ່. ວ່າແຕ່ບໍ່ພໍເນາະ ພໍຢູ່ ພໍຢູ່ ວ່າແຕ່ບໍ່ພໍເນາະ ຂໍໂທດຫຼາຍໆ ປາຄຳ ເງິນລະ 6,000 ເນາະ ແມ່ນບໍ່? ບັກຫຼ້ານີ້ແມ່ນຜູ້ນີ້ ຂອບໃຈ. ອີຫຼ້ານີ້ແມ່ນ ອີຫຼ້ານີ້ແມ່ນໃບນີ້ ຂອບໃຈ ຂອບໃຈ. ໄປຊະພີ່ນ້ອງເອີຍເນາະ ຄືຊິປະມານນີ້ແຫຼະ. ເອົ້າ ພີ່ນ້ອງ FC ເບິ່ງໄປນຳກັນເນາະ ຫາຊິເປັນແນວໃດເນາະ ເລື່ອງລາວເນາະ ຕິດຕາມຮັບຊົມເບິ່ງເດີພີ່ນ້ອງເດີ.